ມີພະລາຊະປະສົງສະເດັດໄປປາບແຄວ້ນວັດສີ ຮັບສັ່ງເຮົາຈະໂຄ່ນລົ້ມພວກແຄວ້ນວັດສີ ມີລິດມາກຢ່າງນີ້ ມີອານຸພາບມາກຢ່າງນີ້ ໃຫ້ພິນາດຍ່ອຍຍັບຫັ້ນນະ. ພະລາຊາແຄວ້ນມະຄົດ ພະນາມວ່າ ອະຊາດສັດຕູ ເວເທຫິບຸດ ຮັບສັ່ງຮຽກເອີ້ນວັດສະກາລະພາມ ມະຫາອາມາດແຄວ້ນມະຄົດ ມາຕັດວ່າ ມາເຖີດພາມ ທ່ານຈົ່ງໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ກາບທູນພະຍຸຄົນລະບາດດ້ວຍສຽງກ້າວ ແລ້ວທູນວ່າ ເຖິງພະສຸຂະພາບ ຄວາມມີພະໂລຄາພາດນ້ອຍ ກະປີ້ກະເປົາ ມີພະລານາໄມສົມບູນ ຢູ່ສຳລານຕາມຄຳຂໍຂອງເຮົາວ່າ ຂ້າແຕ່ພະອົງຜູ້ຈະເລີນ ພະລາຊາແຫ່ງແຄວ້ນມະຄົດ ພະນາມວ່າພະເຈົ້າອະຊາດສັດຕູ ເວເທຫິບຸດ ຂໍກາບພະຍຸຄົນລະບາດ ພະຜູ້ມີພະພາກ ດ້ວຍສຽງທູນຖາມເຖິງພະສຸຂະພາບ ຄວາມມີພະໂລຄາພາດນ້ອຍ ກະປີ້ກະເປົາ ມີພະລານາໄມສົມບູນ ຢູ່ສຳລານ ແລະ ຈົ່ງກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ ພະລາຊາແຫ່ງແຄວ້ນມະຄົດ ພະນາມວ່າພະເຈົ້າອະຊາດສັດຕູ ເວເທຫິບຸດ ມີພະປະສົງຈະສະເດັດໄປປາບແຄວ້ນວັດສີ ມີຮັບສັ່ງຢ່າງນີ້ ເຮົາຈະໂຄ່ນພວກວັດສີ ມີລິດມາກຢ່າງນີ້ ມີອານຸພາບມາກຢ່າງນີ້ ໃຫ້ພິນາດຍ່ອຍຍັບ. ພະຜູ້ມີພະພາກຊົງພະຍາກອນແກ່ທ່ານຢ່າງໃດ? ທ່ານເພິ່ງນຳຄຳພະຍາກອນນັ້ນໃຫ້ດີແລ້ວມາບອກເຮົາ, ເພາະວ່າພະຕະຖາຄົດທັງຫຼາຍຍ່ອມບໍ່ກ່າວຄຳເທັດ. ວັດສະກາລະພາມ ມະຫາອາມາດແຫ່ງແຄວ້ນມະຄົດ ທູນຮັບສະໜອງພະດຳລັດແລ້ວ ທຽບຍານພາຫະນະຄັນງາມໆ ຂຶ້ນຍານພາຫະນະຄັນງາມໆ ອອກຈາກກຸງລາຊະຄຶ ພ້ອມດ້ວຍຍານພາຫະນະຄັນງາມໆ ຕິດຕາມອີກຫຼາຍຄັນ ໄປຍັງເຂົາຄິດຊະກູດ ຈົນເຖິງທາງທີ່ຍານພາຫະນະຈະເຂົ້າໄປໄດ້. ລົງຈາກຍານພາຫະນະ ເດີນເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ ໄດ້ສົນທະນາປາໄສເປັນທີ່ເພິ່ງພໍໃຈ ພໍເປັນທີ່ລະລຶກເຖິງກັນ ຈຶ່ງນັ່ງຢູ່ທີ່ໜ້າສົມຄວນ ໄດ້ກາບທູນພະຜູ້ມີພະພາກເຈົ້າດັ່ງນີ້ວ່າ ຂ້າແຕ່ພະສະມະນະໂຄດົມ ພະລາຊາແຄວ້ນມະຄົດ ພະນາມວ່າອະຊາດສັດຕູ ເວເທຫິບຸດ ກາບທູນພະຍຸຄົນລະບາດຂອງພະໂຄດົມດ້ວຍພະສຽນ ທູນຖາມເຖິງພະສຸຂະພາບ ມີໂລຄາພາດນ້ອຍ ກະປີ້ກະເປົາ ມີພະລານາໄມສົມບູນ ຢູ່ສຳລານ. ພະລາຊາແຫ່ງແຄວ້ນມະຄົດ ພະນາມວ່າອະຊາດສັດຕູ ເວເທຫິບຸດ ມີພະປະສົງສະເດັດໄປປາບແຄວ້ນວັດສີ ມີຮັບສັ່ງຢ່າງນີ້ວ່າ ຈະໂຄ່ນແຄວ້ນວັດສີ ຜູ້ມີລິດມາກ ມີອານຸພາບມາກຢ່າງນີ້ ໃຫ້ພິນາດຍ່ອຍຍັບ. ສະໄໝນັ້ນ ພະອານົນຢືນຖວາຍພັດພະຜູ້ມີພະພາກຢູ່ ນະເບື້ອງພະສະດາງ. ພະຜູ້ມີພະພາກຮັບສັ່ງເອີ້ນພະອານົນມາຕັດຖາມວ່າ ອານົນ ເທີໄດ້ຍິນບໍ່ວ່າ ພວກແຄວ້ນວັດສີໝັ່ນປະຊຸມກັນຢູ່ເນືອງນິດ ເປັນປະຊຸມກັນມາກ ປະຊຸມກັນຫຼາຍຄັ້ງ? ທ່ານພະອານົນທູນຕອບວ່າ ຂ້າແຕ່ພະອົງຜູ້ຈະເລີນ ຂ້າພະອົງໄດ້ຍິນວ່າພວກແຄວ້ນວັດສີໝັ່ນປະຊຸມກັນຢູ່ເນືອງນິດ ປະຊຸມກັນຢູ່ຫຼາຍຄັ້ງ. ພະຜູ້ມີພະພາກຕັດວ່າ ອານົນ ພວກເຈົ້າແຄວ້ນວັດສີ ເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພວກເຈົ້າແຄວ້ນວັດສີຍັງໝັ່ນປະຊຸມກັນຢູ່ເນືອງນິດ ໝັ່ນປະຊຸມກັນຢູ່ຫຼາຍຄັ້ງ. ອານົນ ເທີໄດ້ຍິນບໍ່ວ່າພວກເຈົ້າວັດສີພ້ອມພຽງກັນປະຊຸມ ແລະ ເລີກປະຊຸມ ແລະ ພ້ອມພຽງກັນທຳພາລະກິດທີ່ພວກເຈົ້າແຄວ້ນວັດສີເພິ່ງກະທຳ? ຂ້າແຕ່ພະອົງຜູ້ຈະເລີນ, ຂ້າພະອົງໄດ້ຍິນວ່າ ພວກເຈົ້າແຄວ້ນວັດສີພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ ແລະ ພ້ອມພຽງກັນທຳກິດທີ່ເຈົ້າວັດສີເພິ່ງກະທຳ. ອານົນ, ພວກເຈົ້າວັດສີເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພວກເຈົ້າແຄວ້ນວັດສີຍັງພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ ແລະ ພ້ອມພຽງກັນທຳກິດທີ່ເຈົ້າແຄວ້ນວັດສີເພິ່ງກະທຳ. ອານົນ, ໄດ້ຍິນບໍ່ວ່າ ພວກເຈົ້າແຄວ້ນວັດສີບໍ່ບັນຍັດສິ່ງທີ່ບັນຍັດຂຶ້ນ, ບັນຍັດໄວ້ ແລະ ບໍ່ລົບລ້າງສິ່ງທີ່ບັນຍັດໄວ້ແລ້ວ? ກໍຄືອັບປະລິຫາລິຍະທຳນັ້ນເນາະ ໂຕນີ້ເນາະ. ເຄີຍອ່ານໄປຫຼາຍເທື່ອແລ້ວໂຕນີ້ນະ, ດຽວຊິຂ້າມໄປເລີຍຊະ. ມັນມີແປດຂໍ້. ຄືມີເຈັດ ແປດເນາະ ແປດຂໍ້ ແລ້ວກະ ເຈັດ ບໍ່ແມ່ນແປດ ແລ້ວກະຕໍ່ຈາກໂຕນີ້ກະມີ ດຽວອ່ານສຸດກ່ອນໂຕນີ້ ສຸດໄປແປດຂໍ້ ແລ້ວກະພະຜູ້ມີພະພາກຕັດວ່າ ພາມ ຂໍທ່ານຈົ່ງກຳນົດເວລາທີ່ສົມຄວນ ນະ ບັດນີ້ເຖີດ. ຈາກນີ້ ວັດສະກາລະພາມ ມະຫາອາມາດແຄວ້ນມະຄົດ ຍິນດີຊື່ນຊົມພະດຳລັດຂອງພະຜູ້ມີພະພາກ ແລ້ວລຸກຈາກທີ່ນັ່ງໄປ. ແລ້ວກໍເມື່ອວັດສະກາລະພາມ ມະຫາອາມາດແຄວ້ນມະຄົດຈາກໄປບໍ່ນານ ພະຜູ້ມີພະພາກຮັບສັ່ງເອີ້ນພະອານົນ ຕັດວ່າ ອານົນ ເທ ີຈົ່ງໄປນິມົນພິກຂຸທີ່ມາພັກຢູ່ໃນກຸງລາຊະຄຶທຸກຮູບໃຫ້ມາປະຊຸມກັນ ນະ ທີ່ຫໍສັນ. ພະຜູ້ມີພະພາກທູນຮັບພະສະໜອງພະດຳລັດແລ້ວ ນິມົນພິກຂຸທີ່ເຂົ້າມາພັກຢູ່ໃນກຸງລາຊະຄຶທຸກຮູບໃຫ້ມາປະຊຸມກັນທີ່ຫໍສັນແລ້ວ ເຂົ້າໄປເຝົ້າພະຜູ້ມີພະພາກເຈົ້າເຖິງທີ່ປະທັບ ຖວາຍອະພິວາດແລ້ວ ນັ່ງຢູ່ທີ່ນະສົມຄວນ ໄດ້ກາບທູນພະຜູ້ມີພະພາກເຈົ້າດັ່ງນີ້ວ່າ ຂ້າແຕ່ພະອົງຜູ້ຈະເລີນ, ພິກຂຸສົງມາປະຊຸມກັນແລ້ວ, ຂໍພະຜູ້ມີພະພາກຈົ່ງກຳນົດເວລາທີ່ສົມຄວນ ນະ ບັດນີ້ເຖີດ. ພະຜູ້ມີພະພາກ ລຳດັບນັ້ນ ພະຜູ້ມີພະພາກຊົງລຸກຈາກພຸດທະອາດ ສະເດັດເຂົ້າໄປຍັງຫໍສັນ, ເຂົ້າໄປຍັງຫໍສັນ ປະທັບຢູ່ ປະທັບນັ່ງບົນພຸດທະອາດທີ່ປູລາດໄວ້ແລ້ວ ຮັບສັ່ງເອີ້ນພິກຂຸທັງຫຼາຍມາຕັດວ່າ ພິກຂຸທັງຫຼາຍ, ເຮົາຈະສະແດງອະປະລິຫາລິຍະທຳເຈັດປະການແກ່ເທີທັງຫຼາຍ. ເທີທັງຫຼາຍຈົ່ງຟັງ ຈົ່ງໃສ່ໃຈ, ເຮົາຈະກ່າວ. ພິກຂຸເຫຼົ່ານັ້ນທູນຮັບສະໜອງພະດຳລັດແລ້ວ ພະຜູ້ມີພະພາກເຈົ້າຈຶ່ງຕັດດັ່ງນີ້ວ່າ ພິກຂຸທັງຫຼາຍ, ພິກຂຸເພິງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພິກຂຸຍັງໝັ່ນປະຊຸມກັນຢູ່ເນືອງນິດ, ໝັ່ນປະຊຸມກັນຫຼາຍຄັ້ງ. ພິກຂຸທັງຫຼາຍເພິງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບທີ່ພິກຂຸຍັງພ້ອມພຽງກັນປະຊຸມ, ພ້ອມພຽງກັນເລີກປະຊຸມ. ເອົ້າ ກໍຄືອັນດຽວກັນເນາະ. ພິກຂຸເພິງຫວັງຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບທີ່ພິກຂຸບໍ່ບັນຍັດ. ອໍ ອັນດຽວກັນເນາະ. ເຈັດຂໍ້ ແມ່ນອັນດຽວກັນຢູ່ບໍ່? ອໍ ບໍ່ແມ່ນອັນດຽວກັນເດີ. ຂໍ້ທີສາມ ບາດນີ້ ພິກຂຸເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບທີ່ພິກຂຸຍັງບໍ່ບັນຍັດສິ່ງທີ່ເຮົາບັນຍັດໄວ້ແລ້ວ, ບໍ່ລົບລ້າງສິ່ງທີ່ເຮົາໄດ້ບັນຍັດໄວ້ແລ້ວ, ຖືປະຕິບັດຕາມສິກຂາບົດທີ່ເຮົາບັນຍັດໄວ້ແລ້ວ. ພິກຂຸເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພິກຂຸຍັງສັກກາລະເຄົາລົບບູຊາພິກຂຸຜູ້ເປັນເຖລະ, ເປັນລັດຕັນຍູ, ບວດມານານ, ເປັນສັງຄະບິດອນ, ເປັນສັງຄະປະລິນາຍົກ, ເປັນສຳຄັນຖ້ອຍຄຳຂອງທ່ານເຫຼົ່ານັ້ນວ່າເປັນສິ່ງທີ່ຄວນຮັບຟັງ. ພິກຂຸທັງຫຼາຍເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ. ຂໍ້ທີຫ້າເດີ ຕາບເທົ່າທີ່ພິກຂຸຍັງບໍ່ຕົກຢູ່ໃນອຳນາດແຫ່ງຕັນຫາ ກໍ່ໃຫ້ເກີດພົບໃໝ່ທີ່ເກີດຂຶ້ນແລ້ວ. ຂໍ້ທີຫົກ ພິກຂຸເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພິກຂຸຍັງບໍ່ມຸ່ງຫວັງເສນາ ຕາບເທົ່າທີ່ພິກຂຸຍັງເປັນຜູ້ມຸ່ງຫວັງເສນາສະນະປ່າ. ຂໍ້ທີເຈັດ ພິກຂຸເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພິກຂຸຍັງຕັ້ງສະຕິໄວ້ໃນພາຍໃນວ່າ ທຳຢ່າງໃດເພື່ອນພົມມະຈາລີທັງຫຼາຍ ຜູ້ມີສິນງາມ ມີທີ່ຍັງບໍ່ມາ ເພິງມາ, ທີ່ມາແລ້ວ ເພິງຢູ່ຢ່າງຜາສຸກ. ພິກຂຸທັງຫຼາຍ, ພິກຂຸເພິງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ ຕາບເທົ່າທີ່ພິກຂຸຍັງມີອະປະລິຫາລິຍະທຳເຈັດປະການນີ້ຢູ່ ແລະ ໃສ່ໃຈອະປະລິຫາລິຍະທຳທັງເຈັດປະການນີ້ຢູ່. ພິກຂຸທັງຫຼາຍ, ເຮົາຈະສະແດງອະປະລິຫາລິຍະທຳເຈັດປະການອີກໝວດໜຶ່ງ ອີກໝວດໜຶ່ງແກ່ເທີທັງຫຼາຍ, ເທີທັງຫຼາຍຈົ່ງຟັງຈົ່ງໃສ່ໃຈ, ເຮົາຈະກ່າວ. ພິກຂຸທັງຫຼາຍເຫຼົ່ານັ້ນທູນຮັບພະດຳລັດແລ້ວ, ພະຜູ້ມີພະພາກເຈົ້າຕັດດັ່ງນີ້ວ່າ, ພິກຂຸທັງຫຼາຍ, ພິກຂຸເພິງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນຜູ້ບໍ່ຊອບການງານ, ບໍ່ຍິນດີການງານ, ບໍ່ໝັ່ນປະກອບຄວາມເປັນຜູ້ຊອບການງານ. ຂໍ້ທີສອງ ພິກຂຸເພິ່ງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນຜູ້ບໍ່ຊອບການພູດຄຸຍ, ບໍ່ຍິນດີໃນການພູດຄຸຍ, ບໍ່ໝັ່ນປະກອບຄວາມເປັນຜູ້ຊອບການພູດຄຸຍ. ຂໍ້ທີສາມ ພິກຂຸເພິ່ງຫວັງແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນຜູ້ບໍ່ຊອບການນອນຫຼັບ, ບໍ່ຍິນດີໃນການນອນຫຼັບ, ບໍ່ໝັ່ນປະກອບຄວາມເປັນຜູ້ຊອບການນອນຫຼັບ, ມັກການນອນຫຼັບ. ຂໍ້ທີສີ່ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນຜູ້ບໍ່ຊອບການຄຸກຄີດ້ວຍໝູ່, ບໍ່ຍິນດີໃນການຄຸກຄີດ້ວຍໝູ່, ບໍ່ໝັ່ນປະກອບຄວາມເປັນຜູ້ຍິນດີ ເປັນຜູ້ມັກການຄຸກຄີດ້ວຍໝູ່. ຂໍ້ທີຫ້າ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນຜູ້ບໍ່ມີຄວາມປາດຖະໜາຊົ່ວ, ບໍ່ຕົກຢູ່ໃນອຳນາດຂອງຄວາມປາດຖະໜາຊົ່ວ. ຂໍ້ທີຫົກ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງບໍ່ມີມິດຊົ່ວ, ມີສະຫາຍຊົ່ວ, ມີເພື່ອນຊົ່ວ. ຂໍ້ທີເຈັດ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງບໍ່ເຖິງຄວາມຢຸດສະງັກໃນລະຫວ່າງຄວາມພຽນ, ເພາະບັນລຸຄຸນວິເສດຂັ້ນຕ່ຳ. ພິກຂຸທັງຫຼາຍ, ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີອະປະລິຫາລິຍະທຳທັງເຈັດປະການນີ້ຢູ່ ແລະ ໃສ່ໃຈອະປະລິຫາລິຍະທຳທັງເຈັດປະການນີ້ຢູ່. ພິກຂຸທັງຫຼາຍ, ພິກຂຸທັງຫຼາຍ, ເຮົາຈັກສະແດງອະປະລິຫາລິຍະທຳເຈັດປະການອີກໝູ່ໜຶ່ງແກ່ເທອທັງຫຼາຍ. ເທອທັງຫຼາຍຈົ່ງຟັງ, ຈົ່ງໃສ່ໃຈ, ເຮົາຈັກກ່າວ. ພິກຂຸທັງຫຼາຍເຫຼົ່ານັ້ນສະໜອງພະດຳລັດແລ້ວ, ພະຜູ້ມີພະພາກເຈົ້າຕັດດັ່ງນີ້ວ່າ, ພິກຂຸທັງຫຼາຍ, ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີສັດທາ. ຂໍ້ທີສອງ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີຫິລິ ຄວາມລະອາຍ. ຫິລິ ສັດທາຄືຄວາມເຊື່ອ, ຫິລິ ຄວາມລະອາຍ. ສາມ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີໂອດຕັບປະ ຄວາມເກງກົວຕໍ່ບາບນີ້ແມ່ນບໍ່? ຂໍ້ທີສີ່ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງເປັນພະຫຸສູດ. ຂໍ້ທີຫ້າ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງປາລົບຄວາມພຽນ, ຍັງມີຄວາມພຽນຢູ່. ຂໍ້ທີຫົກ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີສະຕິຕັ້ງໝັ້ນ. ຂໍ້ທີເຈັດ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີປັນຍາ. ມັນຄືໄປເລື້ອຍໆ ວະ ເບິ່ງກ່ອນນະ. ດຽວເອົາອີກອັນໜຶ່ງ. ພິກຂຸທັງຫຼາຍ, ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີອະປະລິຫາລິຍະທຳເຈັດປະການນີ້ຢູ່ ແລະ ໃສ່ໃຈອະປະລິຫາລິຍະທຳທັງເຈັດປະການນີ້ຢູ່. ພິກຂຸທັງຫຼາຍ, ເຮົາຈັກສະແດງອະປະລິຫາລິຍະທຳເຈັດປະການອີກໝູ່ໜຶ່ງແກ່ເທອທັງຫຼາຍ. ເທອທັງຫຼາຍຈົ່ງຟັງ, ຈົ່ງໃສ່ໃຈ, ເຮົາຈັກກ່າວ. ພິກຂຸທັງຫຼາຍເຫຼົ່ານັ້ນ ຮັບສະໜອງພະດຳລັດ ແລະ ພະຜູ້ມີພະພາກຕັດຕອບ ຕັດດັ່ງນີ້ວ່າ, ພິກຂຸທັງຫຼາຍ, ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນສະຕິສຳໂພຊຊົງທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມລະນຶກໄດ້. ຂໍ້ທີສອງ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນທຳມະວິໄຈຍະໂພຊຊົງທຳທີ່ເປັນອົງແຫ່ງການຕັດສະຮູ້ ຄືການເລືອກເຟ້ນທຳ. ຂໍ້ທີສາມ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນວິລິຍະສຳໂພຊຊົງທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມພຽນ. ຂໍ້ທີສີ່ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີປີຕິສຳໂພຊຊົງທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມອີ່ມໃຈ. ຂໍ້ທີຫ້າ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນປັດສັດທິສຳໂພຊຊົງທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມສະຫງົບກາຍ ສະຫງົບໃຈ. ຂໍ້ທີຫົກ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນສຳມາທິສຳໂພດຊົງ, ທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມຕັ້ງຈິດໝັ້ນ. ຂໍ້ທີເຈັດ ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງຈະເລີນອຸເບກຂາສຳໂພດຊົງ, ທຳທີ່ເປັນອົງແຫ່ງການຕັດສະຮູ້ ຄືຄວາມວາງໃຈເປັນກາງ. ພິກຂຸທັງຫຼາຍ, ພິກຂຸເພິ່ງຫວັງໄດ້ແຕ່ຄວາມຈະເລີນຢ່າງດຽວ, ບໍ່ມີຄວາມເສື່ອມເລີຍ, ຕາບເທົ່າທີ່ພິກຂຸຍັງມີອະປະຫາລິຍະທຳທັງເຈັດປະການນີ້ຢູ່ ແລະ ໃສ່ໃຈອະປະຫາລິຍະທຳທັງເຈັດປະການນີ້ຢູ່. ພໍກ່ອນ ຍາວອີ່ຫຼີ. ສາທຸ ໜ້າທີ 86 ມັນມີຫຼາຍອີ່ຫຼີນະ. ມື້ອື່ນກໍມີອີກເຈັດ ແມ່ນ ໝວດ ອັນເຮົາອ່ານໂຕແລກນະ ມັນເປັນໝວດຂອງຄະລືຫັດ ຂອງອັນແຂນວັດສີຫັ້ນນະ. ແລ້ວໂຕນີ້ເປັນຂອງພິກຂຸ ມີຫຼາຍອີ່ຫຼີຂອງພິກຂຸ. ແມ່ນໆໆ ຍັງອີກ ໝວດລະອຽດເຂົ້າ ລະອຽດເຂົ້າເລີຍ. ແມ່ນ ມັນຍັງມີອີກຫຼາຍ. ແມ່ນໆ ເອີ້ນທຳເຈັດປະການບໍ່ທັນ. ອະປະຫາລິຍະທຳ ແປວ່າຫຍັງ? ໃນນີ້ບໍ່ໄດ້ມີເດ້. ອໍ ຄືທຳທີ່ບໍ່ມີຄວາມເສື່ອມນະ. ແມ່ນ ທຳ ມີແຕ່ຈະເລີນຢ່າງດຽວ. ແຕ່ວ່າໃນນີ້ບໍ່ມີບອກນະ. ແຕ່ວ່າເຮົາກໍເຂົ້າໃຈເອົາເອງເນາະ. ທຳທີ່ບໍ່ມີ